ແນວໃດທີມງານເຮົາເບິ່ງ ຫິວເຂົ້າ ຊິກິນເຂົ້າບາດນີ້ເນາະ. ພັກຜ່ອນກິນເຂົ້າກ່ອນ. ເອົາໄປຂາຍຢູ່ຊິເລີນີ້ ຂາຍຢູ່ນີ້ເລີຍບໍ່? ຮະ? ຫື່ນດີ. ເອີ ຝົນຕົກ. ສະບາຍດີທຸກຄົນ ສະບາຍດີເບິດທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ຊິເດີນທາງໄກອີກມື້ໜຶ່ງໄດ໋ ປະມານ 100 ປາຍ ຫຼື 200 ກິໂລນະ. ຂ້ອຍກໍບໍ່ທັນໄດ້ວັດແທກຕົວຈິງເບິ່ງ. ເປົ້າໝາຍຊຸມເຮົາທີ່ຈະໄປມື້ນີ້ກໍຄື ບ້ານຕັງກວນ ເມືອງສະໝວຍ ແຂວງສາລະວັນນະ. ເຮົາມີພາລະກິດໃຫຍ່ອັນໜຶ່ງທຸກຄົນເອີຍ ເພາະວ່າລະດູການນີ້ກໍຄືຈະເສັງແລ້ວລະ. ນັກຮຽນເຂົາກຳລັງກະກຽມສອບເສັງພາກຮຽນທີໜຶ່ງນະ. ແລ້ວກໍມີຜູ້ໃຫຍ່ໃຈດີ ມີພໍ່ບຸນທຳຢູ່ຕ່າງປະເທດ ຢູ່ສະຫະລັດອາເມລິກາທຸກຄົນເອີຍ ສົ່ງທຶນ ຮ້ອນມາຈຳນວນໜຶ່ງ. ເຮົາຊິໄປຈັດກິດຈະກຳຕົ້ມເຂົ້າເປະ ໃຫ້ນ້ອງນັກຮຽນຢູ່ທີ່ໂຮງຮຽນປະຖົມບ້ານຕັງກວນ ເມືອງສະໝວຍ ແຂວງສາລະວັນນະ. ຊິມີຕົ້ມເຂົ້າເປະ ແລ້ວກໍມີແຈກເຄື່ອງນຸ່ງນະ ປະເພດເສື້ອກັນໜາວ ເຄື່ອງກັນໜາວ ອຸປະກອນການຮຽນແດ່ນະ ເອົາໄປໃຫ້ ໄປຕ້ອນນາຍຄູກັບນັກຮຽນຢູ່ທີ່ເຂດຊົນນະບົດທຸກຄົນເອີຍ. ເອົາ ໄປນຳກັນມື້ນີ້ສາມຄົນ ມື້ນີ້ໄປພ້ອມກັບສາວໂສພາ ແລ້ວກະລຸງກົງນະ ໄປນຳກັນ ສາມອ້າຍນ້ອງເຮົາໄປນຳກັນມື້ນີ້. ເດີນທາງຍາວໄກ 100 ປາຍກິໂລທຸກຄົນ ມຸ່ງໜ້າຈາກບ້ານອະນຸສັນຍາ ເມືອງພີນ ແຂວງສະຫວັນນະເຂດ ໄປເຈີກັນຢູ່ທີ່ບ້ານຕັງກວນພຸ້ນແຫຼະ. ໄປຮອດພຸ້ນໜ້າຈະມືດນະ ເຮົາເດີນທາງມັນກໍຕອນບ່າຍໆພໍດີລະ. 11 ໂມງ ເຮົາເລີ່ມເດີນທາງຮອດ 11 ໂມງ ໄປວັດກັນວ່າຮອດບ້ານຕັງກວນ ບ້ານນ້ອງເທີນນີ້ ເວລາຈັກໂມງນະ. ແລ້ວກໍມີຂອງແຈກຂອງຂວັນເລັກໆນ້ອຍໆ ໄປຕິດໄປຕ້ອນນ້ອງເທີນແດ່ນະມື້ນີ້. ເຫິງແລ້ວນະ ບໍ່ໄດ້ເຫັນໜ້າບັນດາຜູ້ແຊຜູ້ສາວຢູ່ຊົນນະບົດ ນ້ອງເທີນບໍ່ ຈະເປັນນ້ອງຮີມບໍ່ນະ. ໄປຢ້ຽມຢາມທີມງານເບົາເຕີມທຸກຄົນເດ້. ນີ້ເຄື່ອງເຮົາ ອັນນີ້ຈະເປັນເຄື່ອງທີ່ຊິເຮົາໄປຕົ້ມເຂົ້າເປະໃຫ້ນັກຮຽນ ມີໂບ ມີຖ້ວຍ ມີໂບຄົບໄດ໋. ໄປນີ້ເຮົາກໍຊິມອບໃຫ້ເປັນຂອງຂວັນໂຮງຮຽນເລີຍ ຂອງຂວັນປີໃໝ່ເລີຍ. ອັນນີ້ເຄື່ອງນຸ່ງນັກຮຽນນີ້ສອງກະສອບນະ ເຄື່ອງກັນໜາວທຸກຄົນເດ້ ນີ້ ເຕັມເລີຍມື້ນີ້. ອັນນີ້ເຄື່ອງນຸ່ງຂອງຊຸມເຮົານີ້ ຢູ່ນີ້ກະກຽມ. ເຄີຍໄປເທື່ອແລ້ວເມືອງສະໝວຍນີ້ ຮະ? ບໍ່ເຄີຍ ບໍ່ເຄີຍເນາະ. ແມ່ນ ມື້ນີ້ໄປ ມື້ນີ້ໄດ້ເຫັນວ່າເມືອງສະໝວຍມັນຢູ່ຊິເລີ. ໂຕນີ້ຈະເປັນເຄື່ອງແຊ່ເຢັນ ອັນນີ້ຈະເປັນກະດູກໝູ ທີ່ເຮົາຈະໄປເຮັດເມນູໃຫ້ນ້ອງນັກຮຽນເຮົາ. ໂອ້ ຕາມສາຍທາງເລກ 9 ນີ້ ປາກົດວ່າລົດບັນທຸກນີ້ແລ່ນໄວທີ່ສຸດເລີຍ. ພວກເຮົາລົດນ້ອຍມີແຕ່ລິເອົາຢ່າງດຽວ. ຕອນນີ້ຊຸມເຮົາເດີນທາງຫາກໍຮອດຈຸດບ້ານດົງສະຫວັນ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນ. ຫົນທາງເຮົາຍັງຍາວໄກໄດ໋ ຍັງອີກຫຼາຍ ເກືອບ 100 ປາຍກິໂລພຸ້ນລະ ເພື່ອທີ່ຈະຮອດເຂດເມືອງຕາໂອ້ຍນີ້. ຕອນນີ້ພວກເຮົາຍັງຢູ່ຂອບເຂດເມືອງເຊໂປນຢູ່. ບາດນີ້ເຮົາຊິລ້ຽວຂວາ ລ້ຽວຂວານີ້ຈະມຸ່ງໜ້າເຂົ້າສູ່ເສັ້ນທາງເມືອງນອງ ເຊື່ອມຕໍ່ກັບເມືອງຕາໂອ້ຍ ແລະກະລັດເຊື່ອມເມືອງສະໝວຍ ແຂວງສາລະວັນທຸກຄົນ ເປັນເສັ້ນທາງດຽວກັນນີ້ແຫຼະນະ. ກະເສັ້ນທາງໂຕນີ້ຄ່ອນຂ້າງແຄບ ແຕ່ວ່າລົດບັນທຸກໄປໆມາໆນະ ສ່ວນຫຼາຍກະໄປເສັ້ນທາງນີ້ແຫຼະ. ມາຮອດນີ້ອາກາດເຢັນໆ ມາຮອດນີ້ ຂອບເຂດນີ້ມີເຫັນແສງແດດແລ້ວລະ. ພວກເຮົາຊິເດີນທາງດ້ວຍຄວາມເຍືອກເຢັນ ແລ້ວກະໜາວເດ້. ອັນນີ້ຄືຈຸດຂົວຂ້າມນ້ຳເຊໂປນແຫ່ງທີສອງນະ. ດຽວເຮົາໄປແຫ່ງທີໜຶ່ງແລ້ວພຸ້ນແຫຼະ ຢູ່ເມືອງສະໝວຍທຸກຄົນເອີຍ. ດ້ານຂວາມືຈະເປັນສະພານແຂວນ ຫຼືວ່າເຮົາເອີ້ນວ່າຂົວອູ່ລະ. ໂອ້ຍ ອາກາດກໍເລີຍບໍ່ໜາວແລ້ວກະດອກອັນນີ້. ເຮົາຈະຂ້າມນ້ຳເຊໂປນຢູ່ສອງເທື່ອ. ໄປຫຼິ້ນແດ່ ໄປທ່ຽວແດ່ທຸກຄົນ ຄັກ ທຳມະຊາດເຢັນໆແຖວນີ້. ແຖວນີ້ເຂົາເຈົ້າປູກກ້ວຍທັງນັ້ນເລີຍ ແຖວນີ້ມີແຕ່ ນີ້ ເຂດເສດຖະກິດ ສ່ວນຫຼາຍເຂົາປູກກ້ວຍຂາຍ ສ້າງລາຍຮັບນີ້ມື້ລະແສນສອງສາມແສນນະ ບາງຄົນກໍມື້ລະລ້ານນີ້ ຂາຍກ້ວຍນີ້. ເຂດນີ້ເຂດເສດຖະກິດ ຄ້າຂາຍກັບຊາວຫວຽດນາມແຖວນີ້ ກ້ວຍນີ້ກໍຂາຍອອກສະຫວັນນະເຂດ ຂ້າມໄທ. ເອົາ ການເດີນທາງຊຸມເຮົາຕອນນີ້ກຳລັງເດີນທາງມາຮອດຂອບເຂດເມືອງນອງທຸກຄົນນະ. ອັນນີ້ຄືບ້ານຕາຍົງ ເມືອງນອງ ແຂວງສະຫວັນນະເຂດ. ບ້ານຕາຍົງເປັນບ້ານໜຶ່ງນະ ທີ່ມີ ເປັນບ້ານຊົນເຜົ່າຕາໂອ້ຍ ເປັນບ້ານທີ່ມີລູກລະເບີດຫຼາຍທີ່ສຸດເລີຍໃນຍຸກສົງຄາມ. ໂອ້ ຟັດເຂົ້າຈາກໃນວິຖີຊີວິດ. ຄັກໄດ໋ບ້ານນີ້. ນີ້ເລົ້າເຂົ້ານີ້ ເຕັມເບິດ ເຂົາເອົາແລ້ວສັບກະປາງບູມລະເບີດທັງໝົດເລີຍມາເຮັດນີ້. ບ້ານຕາຍົງ ເຂົາຕັ້ງຊື່ບ້ານວ່າເປັນພູຕາຍົງໄງ ໄດ້ເກັບອັນເປີະຢາງໂບງຂາຍໄດ້ນີ້. ອ້າວ ນີ້ຄືພູຕາຍົງແລ້ວ ອັນນີ້ເປັນພູທີ່ສູງທີ່ສຸດຂອງເຂດເມືອງນອງນະ. ກາຍໄປນີ້ຍັງອີກປະມານສອງບ້ານ ກໍເບິດແລ້ວເຂດເມືອງນອງ ຈະເຊື່ອມຕໍ່ສູ່ເຂດແດນເມືອງຕາໂອ້ຍໄດ້ບັດນີ້. ຟາກຂວາມືນີ້ຈະເປັນອັນພູອັນນັ້ນ ພູຕາຍົງ ກໍເຂົາເອີ້ນວ່າເຊລະນອງ ແມ່ນ້ຳເຊລະນອງ. ສ່ວນຫຼາຍນີ້ລົດໃຊ້ເກຍຕ່ຳໄດ້ລົງພູໜ້ອຍນີ້ ເປັນພູທີ່ສູງຊັນ. ຈຸດຊົມວິວຂອງເມືອງນອງແມ່ນຢູ່ພູໜ່ວຍນີ້ລະທຸກຄົນເດ້ນະ. ອັນນີ້ຢູ່ນີ້ຈະມີນ້ຳເດ້ ໃນຊ່ວງໜ້າຝົນຊາວບ້ານຈະມາຕັກເອົານ້ຳຢູ່ນີ້ ແຕ່ຕອນນີ້ແຫ້ງແລ້ວ. ອັນເດ້ ອ້າວ ຫຼາຍໆຄົນກໍມາຈອດພັກຜ່ອນໄດ້ຢູ່ນີ້ໄດ໋ ເປັນຈຸດຊົມວິວ ຖ່າຍຮູບບໍ່ ພັກລົດບໍ່ ຈັ່ງຢູ່ນີ້. ໂອ້ໂຫ ເອົາ ເຮົາຊິພັກຜ່ອນກ່ອນຈັກເລັກຈັກນ້ອຍທຸກຄົນເອີຍ ເດີນທາງມາພໍດີ 3 ຊົ່ວໂມງ. ຕອນນີ້ເຮົາເດີນທາງມາຮອດຈຸດພູຕາຍົງທຸກຄົນເອີຍ. ຈຸດນີ້ສ່ວນຫຼາຍບັນດາໜຸ່ມໆສາວໆມາຖ່າຍຮູບໄດ໋ ມາເຊລຟີ ຫຼາຍໆຄົນກໍມາຖ່າຍຮູບ ມັນເປັນຈຸດທີ່ຊົມວິວ. ຊຸມເຮົາເດີນທາງອອກມາຈາກເມືອງພີນມາແຕ່ເຮືອນນີ້ 11 ໂມງເຄິ່ງ ມາຮອດນີ້ກໍພໍດີ ຕອນນີ້ກໍ 2 ໂມງເຄິ່ງທຸກຄົນ ໃຊ້ເວລາຢູ່ 3 ຊົ່ວໂມງ ຢູ່ໃນໄລຍະທາງ 140 ກິໂລ ຮອດພີ້ແລ້ວໄດ໋. ເອົາ ກວ່າໄປສະຫວັນທຸກຄົນ ເສັ້ນທາງການເດີນທາງຊຸມເຮົານີ້ ມາຮອດນີ້ຫາກະເຄິ່ງ ຊຸມເຮົາໄປຮອດເທດສະບານເມືອງສະໝວຍນີ້ໜ້າຈະມືດພໍດີນະ. ເອົາ ມີຮູ້ວ່າເຮົາຊິຄ່ຳຊິເລີດ ຖ້າວ່າຄ່ຳເຮົາກໍຕ້ອງໄດ້ນອນທາງ. ແນວໃດທີມງານເຮົາເບິ່ງ ຫິວເຂົ້າ ຊິກິນເຂົ້າບາດນີ້ເນາະ. ພັກຜ່ອນກິນເຂົ້າກ່ອນ ກິນເຂົ້າຢູ່ນີ້ແຫຼະ ດຽວເຮົາຊິເດີນທາງຕໍ່. ອ້າວ ພຸ້ນ ອັນນີ້ຄືແມ່ນ້ຳເຊລະນອງເດີທຸກຄົນເດີ. ໂອ້ ມາຖ່າຍຮູບເນາະເຮີ້ຍເນາະ ຖ່າຍຮູບເນາະ. ໂອ້ ຄັກໆໆ ນີ້ ອ້າວ ແມ່ນ້ຳເຊລະນອງທຸກຄົນ. ແມ່ນ້ຳເຊລະນອງກໍໄຫຼມາແຕ່ພຸ້ນແຫຼະ ຕົ້ນກຳເນີດມາຈາກແຂວງສາລະວັນພຸ້ນແຫຼະທຸກຄົນເອີຍ. ບັນຍາກາດນີ້ຂຽວງາມຕະຫຼອດເລີຍ. ພຸ້ນ ຮອດຍາມນັ້ນເຂົາເຈົ້າຈະເຮັດໄຮ່ເດ້ ເຮົາມາຍາມນັ້ນມັນຈະງາມ ເຕັມໄປດ້ວຍເຂົ້າສີເຫຼືອງນະ. ໃນອະນາຄົດເພິ່ນມີແຜນຊິເຮັດເຂື່ອນເຊລະນອງຢູ່ນີ້ອີກເຂື່ອນໜຶ່ງ ຕັນເອົາພູນີ້ແຫຼະ. ລົດນີ້ເສື້ອເກຍຕ່ຳເຈີກັນແລ້ວບາດ ຜູ້ນັ້ນຫາກໍລົງມາທາງເທິງ. ໂອ້ໂຫ ນີ້ວິຖີຊີວິດຍາມບ່າຍໆ ຍາມແລງໆ ທຸກຄົນ ຫາຊ້ອນປູແລະຊ້ອນປານີ້. ໂອ້ ຫາໜໍ່ໄມ້. ໂອ້ ຊື້ຂາຍແຄມແລ້ວ. ໂອ້ ອອກໜັກກະຫຼີ. ໂອ້ ເບິ່ງວ່ານີ້ ນີ້ ເກັ່ງ ເກັ່ງ ເກັ່ງ. ເອົາໄປຂາຍຢູ່ຊິເລີນີ້. ຂາຍຢູ່ນີ້ເລີຍບໍ່? ຮະ? ເຈະຕະໝໍ? ຮະ? ໂອ້ໂທ້ ແຂມ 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 ອາຕັງ. ຜູ້ຊາຍເຂົາບໍ່ໄດ້ອອກຊອຍໄດ໋. ໂອ້ ຕອນນີ້ຊຸມເຮົາເດີນທາງມາຮອດຂອບເຂດເມືອງສະໝວຍແລ້ວລະນະ. ກະຕາເວັນກໍພໍດີ ຄ້ອຍຄ່ຳລົງແລງພໍດີເລີຍ. ຢູ່ເກືອບຈະຮອດເມືອງສະໝວຍນີ້ ມີປ້ຳນ້ຳມັນແຫ່ງດຽວໄດ໋. ຖ້າວ່າຜູ້ໃດຈະໄປຕໍ່ກໍຕ້ອງໄດ້ແວະເຕີມນ້ຳມັນຢູ່ນີ້ສາກ່ອນ. ຢູ່ນີ້ເປັນປ້ຳນ້ອຍນະ. ເບື້ອງນີ້ຈະເປັນກາຊວນ ອັນນີ້ກໍກາຊວນຄືກັນ. ພຸ້ນ ແອັດຊັງມີປ້ຳດຽວ. ເອົາ ລໍຄິວກັນເປັນສາຍ. ຢູ່ພີ້ລິດໜຶ່ງ 22,670 ກີບນະ. ເປີດບໍ່ໄວ້ໂລດ. 82,000. ເອົາ ເຕັມຖັງປໍລໍ ແຕ່ເມືອງພີນມາພໍດີ 80. ຕອນນີ້ເຮົາເດີນທາງມາຮອດເມືອງສະໝວຍນະທຸກຄົນ. ມາຮອດນີ້ກະເວລາກະພໍດີ 5 ໂມງແລງທຸກຄົນເດ້ 17 ນາລິກາ. ໂອ້ໂຫ ອາກາດເຢັນຕາມເຄີຍ. ວັດຈາກກອງເຕີລົດຂ້ອຍເອງ ຈາກບ້ານອະນຸສັນຍາ ເມືອງພີນ ແຂວງສະຫວັນນະເຂດ ມາຮອດເທດສະບານເມືອງສະໝວຍນີ້ ຢູ່ໃນໄລຍະທາງ 190 ຫຼັກພໍດີນະ ເປະໆເລີຍທຸກຄົນນະ. ອັນນີ້ຄືສີສັນເທດສະບານເມືອງສະໝວຍ ເປັນເມືອງນ້ອຍໆນະ ຫ່າງຫາຍໄປ ຕັ້ງແຖວນີ້ແຫຼະ. ຮ້ານກິນເດາະກິນດື່ມກະໜ້າຈະມີຄ່ອຍມີ ມີບາງຮ້ານ ເພື່ອອັນນັ້ນ ພັກຜ່ອນດື່ມນ້ຳກະນັ່ງຕາມຫ້າງຮ້ານນີ້ແຫຼະ ມີຮ້ານກາຟອກາແຟ. ພຸ້ນ ເປົ້າໝາຍຊຸມເຮົາຊິໄປພຸ້ນແຫຼະທຸກຄົນເອີຍ ຂຶ້ນພູໄປຫຼັງພູໜ່ວຍນີ້ແຫຼະ ວິມໆໄປພຸ້ນແຫຼະ. ເຮົາເປັນເລີກະຕິດຕາມການເດີນທາງໄປຮອດບ້ານຕາງກວນນີ້ກະໜ້າຈະປະມານ 7 ໂມງແລງ 19 ໂມງນະ ເພາະວ່າໄລຍະທາງຈາກເມືອງສະໝວຍໄປຫາບ້ານຕາງກວນນີ້ກະຢູ່ໃນ 18 ຫາ 19 ຫຼັກ. ເປັນທາງຄ່ອນຂ້າງຄົດໂຄ້ງໂງ່ເງ່ ຂຶ້ນພູລົງພູ ທາງກໍຊິເປັນຂຸມຫຼາຍຈຸດຫຼາຍບ່ອນນະ. ໄປ ເປັນເລີກ ໄປຕິດຕາມການເດີນທາງຈົນຄ່ຳຈົນມືດນຳພວກເຮົາເລີຍ. ເອົາ ຕອນນີ້ຊຸມເຮົາເດີນທາງອອກມາຈາກເທດສະບານເມືອງນີ້ກໍປະມານ 5 ຫາ 6 ກິໂລແລ້ວລະ ຈະເປັນຂອບເຂດຂອງບ້ານອາວາວແຖວນີ້ນະ ບ້ານອາວາວ ມຸ່ງໜ້າເຂົ້າສູ່ເມືອງສະໝວຍນະ ມຸ່ງໜ້າເຂົ້າສູ່ພຸ້ນແຫຼະ ບ້ານຕາງກວນ. ອາກາດເຢັນໆ ທຸກຄົນເອີຍ ອຸນຫະພູມປະມານ 13 14 ອົງສາມື້ນີ້ ແຕ່ກະມີແສງແດດໄດ໋ ທ້ອງຟ້າແຈ່ມໃສນະ. ຂ້ອຍມາມື້ກ່ອນໆ ແລ້ວຝົນຕົກລິນແຖວນີ້ ມາມື້ນີ້ພໍດີ ຝົນເອີ້ນພໍດີ. ຊີ້ໄດ໋ ບ້ານເຮືອນຊາວບ້ານນີ້ຕັ້ງແບບຫ່າງໆກັນຈັ່ງຊີ້ເລີຍ. ເປັນເສັ້ນທາງລາດຢາງໄປຈົນຮອດປູ້ ເຂດຊາຍແດນຫວຽດນາມ. ຊຸມຊົນຄົນແຖວນີ້ເຂົາເຈົ້າຕັກນ້ຳຫ້ວຍມາໃຊ້ເດ້. ນີ້ມາແຕ່ຕັກນ້ຳ ມາແຕ່ອາບນ້ຳເດ້ນີ້. ຜູ້ ບອກເຂົາເຈົ້າລົງອາບນ້ຳ ພຸ້ນ ໃຊ້ນ້ຳລຳທານ. ບາງຄົນກໍກຳລັງກັບມາແຕ່ສວນນີ້ ແບະຟືນມາພ້ອມ. ວິຖີຄົນຊົນນະບົດແຖວນີ້ນະ ສ່ວນຫຼາຍແມ່ຍິງຍັງໄດ້ອອກແຮງງານຫຼາຍກວ່າໃດ໋. ຜູ້ຊາຍນີ້ກະບໍ່ຄ່ອຍເຫັນເຂົາແບະປະເລີບ ໂດຍສະເພາະຄືການອອງຟືນ ອອງມັນຕົ້ນນະ. ມາແຕ່ໄຮ່ຈາກສວນ ຜູ້ຊາຍນີ້ຈະຍ່າງໂຕເປົ່າເມືອ. ຜູ້ຍິງນີ້ຄ່ອນຂ້າງອອກແຮງງານຫຼາຍ. ເຂດນີ້ເປັນເຂດທີ່ອຸດົມສົມບູນນະ ແຕ່ອາກາດເຢັນ ເໝາະສຳລັບການປູກພືດທຸກໆຊະນິດເລີຍແຖວນີ້ ຈະເປັນໄມ້ວິກ ກາເຟ ຢາງບົງ. ນີ້ ຕັ້ງບ້ານເຮືອນກະແຈກກະຈາຍໄປບ່ອນລະສີ່ຫ້າຫຼັງຄາເຮືອນ ເພາະວ່າຊົນເຜົ່າບຣູນີ້ ເຂົາເຈົ້າມັກຢູ່ແບບອິດສະຫຼະ ມີມັກຢູ່ບ່ອນສັງຄົມທີ່ແອອັດນະ ເຂົາເຈົ້າກໍເລີຍມາຢູ່ແບບນີ້ແຫຼະ. ຢູ່ນີ້ກໍປະມານສາມ ສີ່ ຫ້າຫຼັງຄາເຮືອນ ມີແຕ່ຍາດຕິພີ່ນ້ອງເຂົາເອງໄດ້ຢູ່ແບບນີ້ນະ. ຈະເປັນເຮືອນພໍ່ເຮືອນແມ່ ແລ້ວກະເຮືອນລູກຊາຍລູກໃພ້ໄປຢູ່ເບິດນັ້ນລະ. ເຂົາເຈົ້າຢູ່ກັບເຂົາເອງ ບໍ່ໄດ້ຢູ່ປົນກັບຍາດຕິພີ່ນ້ອງຄົນອື່ນເລີຍນີ້ ຢູ່ແຕ່ເຂົາເອງນະ. ອະນາຄົດຕໍ່ໄປກໍເປັນບ້ານໃຫຍ່ອີກແຫ່ງໜຶ່ງແຫຼະ. ບີບແລ້ວໜຶ່ງ. ໄດ້ຢູ່ ມາລົງກັນເນາະ ໄດ້ ຄືໄດ້ຄັນມາທາງນີ້ເຖາະ. ເຮັດ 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 ໄປເລີຍ ໄປເລີຍ ໄປເລີຍ. ຫື່ນອີ່ຫຼີ ຝົນຕົກ ເອີ ຝົນຕົກ. ປ້າດ ຂະໜາດຍ່າງກໍຍັງມື່ນ ຂີ່ລົດນີ້ບໍ່ໃຫ້ເວົ້າເລີຍ. ນ້ຳຕົກເລີຍ ຂະໜາດຍ່າງເອົານະຍັງມື່ນ ພີ່ນ້ອງເອີຍ. ວິດເລີຍ. ເອີ ເປື້ອນ. ບໍ່ ໄດ້ຢູ່ດອກ ໄດ້ຢູ່ບໍ່? ບໍ່ຫຍັງດອກ. ອ້າວ ເຫັນບໍ່ນີ້ ເສັ້ນທາງນີ້ ເລີ່ມເຮົາມາຮອດເຂດນີ້ແຫຼະ ເອົາລະໄດ໋ ມີຂີ້ຕົມໄດ໋ນີ້. ສອງສາມມື້ກ່ອນນີ້ຝົນຕົກແຮງໃນເຂດນີ້. ເອົາ ເບິ່ງເອົາທຸກຄົນເດ້ ອັນນີ້ຄືເສັ້ນທາງໃນຊົນນະບົດຂອງເມືອງສະໝວຍ ແຂວງສາລະວັນ ດິນແດນພາກໃຕ້ເນຍ. ແຖວນີ້ມັນຝົນຕົກດີ. ອັນນີ້ຄືບ້ານເຊ ບ້ານພິນເຊນີ້ນະ. ວິດຈາກບ້ານພິນເຊນີ້ຈະຮອດບ້ານຕັງກວນເລີຍໄດ໋. ແຕ່ພິນເຊນີ້ມັນມີຫຼາຍຂຸມ ຫຼາຍຈຸ ຫຼາຍໜ່ວຍ ບ່ອນລະສາມສີ່ຫຼັງຄາເຮືອນ. ແຖວຄັນຝົນຕົກມັນຈັກເມີນ ຢູ່ແບບນີ້ໄດ໋. ບ້ານນີ້ມີໄດ້ຊົມໃຊ້ກະແສໄຟຟ້າ ແຕ່ບໍ່ມີສັນຍານໂທລະສັບບ້ານນີ້. ງຽບຄັກໄດ໋ບ້ານນີ້. ຈັ່ງຊີ້ໄດ໋. ຢູ່ນີ້ຈະເປັນຊົນເຜົ່າກະໂດທັງນັ້ນເລີຍແຖວນີ້. ອັນນີ້ຄືວິຖີຊົນນະບົດລ້ວນໆເລີຍ. ເຫັນ ໂຫນຄືອະດີດໄປກໍປະມານ 30 40 ປີເດ້ ອາບນ້ຳຫ້ວຍເດ້. ຫ້ວຍນີ້ຈະໄຫຼຕົກໃສ່ບ້ານຕັງກວນເລີຍ ຫ້ວຍນີ້. ໄຫຼຕົກໃສ່ແມ່ນ້ຳເຊໂປນ ຢູ່ບ້ານຕຶບພຸ້ນແຫຼະ. ໂອ້ ລົງອາບນ້ຳເຕັມນີ້ຫຼາຍ. ບ້ານນີ້ຕັ້ງຢູ່ຫຸບເຂົາໄວ້ນີ້ລະ ບ້ານນີ້ ເຂົາເອີ້ນວ່າບ້ານພິນເຊ. ມັນມີຂີ້ຫີນຢູ່ອັນນີ້ ນີ້ ມີຂີ້ຫີນ ຊິຍ້າຍທາງໄດ໋. ລົດມີຮ້ອຍນີ້ມີຕ້ອງມາເຄີແຖວນີ້. ຄັ້ງແລກໃນຊີວິດທີ່ເອົາເກຍລົດອໍໂຕ້ມາລຸຍແຖວນີ້. ຮະ ມີຮູ້ວ່າມັນຊິໄປຮອດຈຸດໝາຍປາຍທາງຫຼືບໍ່? ນີ້ ຄົນຂັບກໍຄັ້ງແລກໆ ໄດ້ມາເຈີທາງໂຫດໆ ແບບນີ້ເດ້. ອ້າວ ໂຄດ ນີ້ທາງຍັງມີຂີ້ຕົມຢູ່ນີ້. ຝົນຫາກະຕົກເຊົ້າ.